ສະບາຍດີ, ດຽວມື້ນີ້ເຮົາຮ້ານໄຟສາຍລາວເນາະ ຊິມາຣີວິວແສງຂອງໂຕໄຟສາຍແບຣນແຄນາດາເນາະ ລຸ້ນ Armytek Predator Pro ເນາະ. ລຸ້ນນີ້ຄວາມຮຸ່ງສູງສຸດ 1500 ລູເມນ ແລ້ວກໍເຍືອງໄກໄດ້ 500 ແມັດເນາະ ຕາມສະເປັກເນາະ. ດຽວເຮົາມາເບິ່ງແສງກັນເລີຍເນາະ. ວິທີການໃຊ້ງານເນາະ ເຮົາກົດເລືອກໂໝດເນາະ ກົດປ່ອຍ ກົດປ່ອຍເນາະ ກົດເນາະ ລະດັບ ອັນນີ້ລະດັບເບົາເນາະ ລະດັບກາງ ລະດັບສູງເນາະ. ຄັນເຮົາມັກແສງໂຕໃດແລ້ວ ເຮົາກໍກົດຈ້ຳເນາະ. ແຕ່ຕອນເລືອກໂໝດນັ້ນ ເຮົາກົດແຕ່ເຄິ່ງດຽວເນາະ ກົດເບົາໆເນາະ ວົນໄປເນາະ ເບົາ ກາງ ສູງ ແລ້ວກົດຈ້ຳເລີຍເນາະ. ແລ້ວເນາະ ເຫັນວ່ານີ້ເນາະ ລະດັບໄຮເນາະ ແສງຈະຄ່ອນຂ້າງໄກເນາະ. ແລ້ວກໍໂຕນີ້ຈະມີເທີໂບເນາະ ເທີໂບເຮົາຕ້ອງທຳການບິດຫົວມັນໜ້ອຍໜຶ່ງເນາະ ບິດ ດຽວເຮົາມາເບິ່ງແສງເນາະ ບິດຫົວປຶບເນາະ. ນີ້ຈະເປັນໂຕເທີໂບເນາະ ຈະເຫັນວ່າມັນຮຸ່ງເຕີບເນາະ. ເນາະ ໂອເຄເນາະ ດຽວຂໍຝາກແສງໂຕລຸ້ນນີ້ໄວ້ນຳເນາະ ເປັນ Armytek Predator Pro ເນາະ ລຸ້ນແສງສີຂາວເນາະ. ຂໍຈົບຣີວິວແສງແຕ່ສ່ຳນີ້ເນາະ ຂໍຂອບໃຈ.